ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ເຮົາຊິພາມາອັບເດດບ້ານຂອງເຮົາເນາະ ບ້ານໂມເດີນເດີ ເຫັນບໍ່? ບ້ານໂມເດີນສອງສາມສະເຕັບພຸ້ນແຫຼະ ເຫັນ. ນີ້ບັນຍາກາດຟ້າຫຼັງຝົນພີ່ນ້ອງເອີຍ ຢູ່ບ້ານ ມື້ນີ້ກັບມາບ້ານເດີ ປົກກະຕິເຮົາຈະຢູ່ສວນນະ. ມື້ນີ້ກັບມາບ້ານ ມາເບິ່ງ ມາອັບເດດບ້ານໃຫ້ທຸກຄົນໄດ້ເບິ່ງກັນ. ໜ້າຈະເປັນຫຼັງດຽວໃນໝູ່ບ້ານທີ່ແປກຫູແປກຕາກວ່າໝູ່ເນາະ ເຫັນບໍ່? ຫຼັງນັ້ນພຸ້ນໂມເດີນ. ໂອເຄ ດຽວເຮົາຊິພາໄປເບິ່ງບ້ານຂອງເຮົາ ຫຼັງຈາກບໍ່ໄດ້ອັບເດດ. ຄືທີ່ຈິງກໍບໍ່ໄດ້ມີຫຍັງຄືບໜ້າປານໃດ ແຕ່ວ່າໜ້າຈະກຳລັງຈະກໍ່ບລັອກຢູ່ນະ ນາຍຊ່າງໃຫຍ່ເພິ່ນກຳລັງກໍ່ຢູ່. ດຽວຊິພາໄປເບິ່ງ. ນີ້ ສ່ວນຫຼາຍແບບວ່າຫຼັງຄາບ້ານຢູ່ພີ້ມັນຈະຄືໆກັນໝົດເນາະ ແຕ່ວ່າຂອງເຮົາຈະແປກກວ່າໝູ່. ນີ້ຝົນ ຊ່ວງນີ້ຝົນຕົກທຸກມື້ພີ່ນ້ອງ ບໍ່ຮູ້ວ່າຢູ່ເຂດອື່ນເປັນຈັ່ງໃດ ຢູ່ພີ້ເກືອບວ່າທຸກມື້ທຸກມື້ເລີຍ ເມື່ອໜ້ອຍເມື່ອໜ້ອຍ ບາງມື້ກໍລຽນຕິດເລີຍ. ນີ້ ຖ້າໃຜແບບວ່າເຄີຍຕິດຕາມມາແຕ່ຊ່ວງແລກໆ ທີ່ເຮົາມາບຸກເບີກສ້າງບ້ານໂຕນີ້ເນາະ ອັນນີ້ຈະເປັນປ່າໝົດເດີທຸກຄົນ ບໍ່ມີບ້ານຈັກຄົນ. ອັນນີ້ເປັນປ່າເລີຍ ບ່ອນຈະເປັນຫຼັງສຸດທ້າຍຂອງເຮົາເລີຍນີ້ ແຕ່ກ່ອນເນາະ ແຕ່ວ່າຕອນນີ້ມີຊາວບ້ານເຂົາມາເຮັດບ້ານຫຼາຍລະ. ນີ້ເຫັນບໍ່? ຜ່ານໄປ 2 ປີລະນີ້ ເຮົາເລີ່ມບຸກເບີກຕັ້ງແຕ່ຕອນທີ່ບໍ່ມີເມຍ ບໍ່ມີສາວຄູ່ເທື່ອເດ້ນີ້. ຕອນນີ້ຈົນຊິມີລູກລະ ບໍ່ແລ້ວຈັກເທື່ອ. ຄືທີ່ຈິງນີ້ຕາມແຜນໃຫ້ມັນແລ້ວແຕ່ປີກາຍພຸ້ນແຫຼະ ແຕ່ວ່າຢ່າງທີ່ບອກໄປຫຼາຍໆຄັ້ງເນາະ ເຮົາຕ້ອງໄດ້ລົງທຶນເຮັດອັນນີ້ອັນນັ້ນ ໄປລົງທຶນເຮັດອັນອື່ນກ່ອນຫັ້ນນະ ກໍເລີຍວ່າຕ້ອງໄດ້ໂຈະໂຕນີ້. ປີນີ້ຈຶ່ງມາສືບຕໍ່ ຄິດວ່າຊິເຮັດໃຫ້ມັນແລ້ວ. ອາ ແມ່ນວ່າເດ ນີ້ ເຮົາມາສືບຕໍ່ປີນີ້ເນາະ. ຄືຕາມປີນີ້ໜ້າຈະໂຈະສ່ຳນີ້ກ່ອນ ຕາມແຜນນີ້ຄືເຮົາຊິໃຫ້ມັນແລ້ວກ່ອນເດືອນກັນຍານະ ບໍ່ແບບແລ້ວໃນຄວາມໝາຍນີ້ຄືແບບວ່າພໍຢູ່ໄດ້ເນາະ ຄືກໍ່ບລັອກຂຶ້ນມາ ບໍ່ຈຳເປັນຕ້ອງໂບກ ເທພື້ນແລ້ວກໍຊິເຂົ້າມາຢູ່ເລີຍເນາະ ແບບວ່າຕ້ອນຮັບລູກໆ ແຕ່ວ່າບໍ່ໄດ້ ບໍ່ທັນ ບໍ່ທັນລະ ມັນບໍ່ໄຫວ. ຄ່າແບບວ່າເງິນກີບອ່ອນຄ່າແຮງ ແລ້ວກະເຄື່ອງກໍ່ສ້າງຫຼາຍໆຢ່າງມັນແພງນະ ກໍເລີຍວ່າຕ້ອງໄດ້ໂຈະ ໜ້າຈະໄດ້ໂຈະໝົດ ກໍ່ບລັອກນີ້ໝົດແລ້ວກໍຈະໄດ້ໂຈະ. ນີ້ເຫັນບໍ່? ນີ້ຕອນນີ້ນາຍຊ່າງໃຫຍ່ ນີ້ຄືນາຍຊ່າງໃຫຍ່ ອາມາ PKP ຄຳວັນ ຄຳວັນກັບນ້ອງໄພ້ເປັນຜູ້ເຮັດເນາະ. ນີ້ ອາກີດນ້ອຍກັບນ້ອງອັນນັ້ນ ນີ້ ໂອ້ ກວ່າຊິໄດ້ມາພີ່ນ້ອງເອີຍ ໃຊ້ເວລາ ໃຊ້ເວລາ ໃຊ້ຊັບພະຍາກອນຫຼາຍ ຖົມເທ. ໜ້າຈະບໍ່ໄດ້ ບໍ່ແລ້ວ ຢ່າງທີ່ບອກໄປຫັ້ນແຫຼະ ໜ້າຈະໄດ້ຕໍ່ປີໜ້າ ເພາະວ່າປີນີ້ກໍຊິໄດ້ເລີ່ມເຮັດອັນນີ້ອັນນັ້ນກ່ອນ ໂຈະສ່ຳນີ້ກ່ອນ ງົບບໍ່ພໍ ງົບປະມານບໍ່ພໍ ໄປຫາຈ້າງປາດຢາງແລ້ວຄ່ອຍມາ. ນີ້ ອັນນັ້ນຄືເຮົາກໍ່ ເຮົາຊິໄດ້ເອົາອັນກໍ່ກຳແພງທາງພຸ້ນອີກ ຍັງບໍ່ທັນໄດ້ກໍ່ເທື່ອ ບໍ່ໄຫວ ບໍ່ໄຫວ ມັນໜັກເນາະ. ນີ້ກຳແພງນີ້ກໍເຮົາກໍ່ດິນຈີ່ສອງຊັ້ນ ໃຊ້ສອງຊັ້ນເພື່ອກັນເຈື່ອນ ແໜ້ນໜາ. ອັນນີ້ເປັນສີມືຂອງນ້ອງຊາຍກັບນ້ອງພ້າຍໝົດເນາະ. ເຮົານີ້ເປັນຜູ້ເຮັດວຽກຫາເງິນໃຫ້ເຂົາເຮັດ. ຕອນ ມັນຈະມີສາມຫ້ອງນອນ ສາມຫ້ອງນອນເດີ ກັບໜຶ່ງຫ້ອງເຮັດວຽກ ແຕ່ວ່າໂຕຫ້ອງເຮັດວຽກເຮົາຊິບໍ່ເຮັດ ມັນຫຼາຍໂພດແລ້ວ. ສາມຫ້ອງນອນກໍມີແຕ່ຄົນຢູ່ສອງສາມຄົນ ສີ່ຄົນໜຶ່ງ ກໍເລີຍວ່າຫ້ອງນີ້ຊິຕໍ່ເປັນຫ້ອງໂຖງເລີຍ. ຕອນແລກວ່າຊິເຮັດຫ້ອງນີ້ ດຽວຊິພາໄປເບິ່ງ. ຕອນແລກວ່າຊິເຮັດຫ້ອງອັນນີ້ເນາະ ຄັນຫ້ອງນີ້ເປັນຫ້ອງເຮັດວຽກ ສາວຄູຢາກໄດ້ຫ້ອງແບບວ່າເກັບຂອງ ຫ້ອງໄລຟ໌ສົດ ໄລຟ໌ສົດອີ່ຫຍັງນະ ຂາຍເຄື່ອງແມ່ນອອນລາຍເນາະ. ແຕ່ວ່າມັນ ໂອ້ຍ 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 ໄອ້ສວນ ເອົາ ຢືນ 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 ເອົາ ໄອ້ສວນ ໄອ້ສວນ ໄອ້ ຢືນຂຶ້ນ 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 ໂອ້ໂລ ວ່າຊິເຮັດຫ້ອງຂາຍເຄື່ອງອອນລາຍຊີ້ນະ ແຕ່ວ່າ ຫ້ອງກໍມີສາມຫ້ອງນອນແລ້ວນະ ເອົາຫ້ອງໜຶ່ງກໍໄດ້ ໂຕນີ້ເຮັດຫ້ອງໂຖງເລີຍ ເຮັດຫ້ອງໂຖງ ປະຫ້ອງໂຊຟາ ປະແມ່ນຫຍັງ ອະນາຄົດເນາະ. ອັນນີ້ເຮົາປະຢັດງົບໄປຫຼາຍເຕີບເນາະ ເພາະວ່າແຮງງານເຮົາບໍ່ ແບບວ່າເຮົາໃຊ້ແຮງງານເຮົາເອງ ເຮົາບໍ່ໄດ້ຈ້າງ ບໍ່ແມ່ນນີ້ ບໍ່ໄຫວ ບໍ່ໄຫວ ມັນໜັກເກີນ. ອັນນີ້ຫ້ອງນອນເຮົາ ຫ້ອງນອນເຮົາກໍມີຫ້ອງນ້ຳຢູ່ໃນຕົວມັນ ແລ້ວກໍນີ້ຫ້ອງນອນທີສອງ ຫ້ອງນອນທີສາມອັນນີ້ ແລ້ວກໍອັນນີ້ຈະເປັນເຮືອນຄົວ ສອງຫ້ອງນີ້ຈະເປັນເຮືອນຄົວເດີ ເຮືອນຄົວຂະໜາດ 4 ຄູນ 6. ໄອ້ສວນ ໄອ້ສວນ ໄອ້ສວນ. ເວລານີ້ນອນ ຫ້ອງນອນອັນນີ້ເນາະ ເປີດມາຕື່ນເຊົ້າໆ ຈະໄດ້ເຫັນພູເຂົາ ຈະໄດ້ເຫັນ ນີ້ເຫັນບໍ່ ຊົມວິວ. ອັນນີ້ຈະເປັນໝູ່ບ້ານເດ້ ໝູ່ບ້ານຂ້ອຍຈະເປັນຕັ້ງຢູ່ແບບວ່າເທິງເຂົານະ. ອັນນີ້ບ້ານເນາະ ໄປ ໄປ ເປັນບ້ານ ເປັນບ້ານ. ແລ້ວກໍເມືອງຢູ່ພຸ້ນ ເມືອງຢູ່ນີ້ ຫ່າງຈາກບ້ານປະມານ 2 ກິໂລ 3 ກິໂລນີ້. ຊົມວິວ ບັນຍາກາດໂຄດໄດ້ເລີຍ. ຈຸດທີ່ເຮົາຕັ້ງນີ້ຖືວ່າສຸດໆເລີຍນະ ບັນຍາກາດສຸດຍອດເລີຍ. ເວລາຝົນຕົກກໍປະມານນີ້ແຫຼະ ທ້ອງຟ້າມືດຄຶ້ມ. ຈະມີເສັ້ນທາງນີ້ ເສັ້ນທາງນີ້ ເສັ້ນທາງໄປໄຮ່ໄປສວນຊື່ໆ ທຸກຄົນ. ດຽວຊິພາໄປເບິ່ງດ້ານນອກອີກ ຫຼາຍຄົນຖາມ ກໍເລີຍວ່າອັບເດດໃຫ້ທຸກຄົນໄດ້ເບິ່ງກັນ. ແລ້ວໄປປະມານ 30 ເປີເຊັນ 40 ເປີເຊັນ. ມັນແພງນະ ເຄື່ອງຫຼາຍໆຢ່າງແພງ. ຕອນແລກເຮົາວ່າຊິເອົາດິນຈີ່ ຊິເອົາດິນຈີ່ ດິນເຜົາຫັ້ນນະໃສ່ ແລ້ວກໍເລີຍປ່ຽນແຜນມາໃສ່ໂຕນີ້ ເພາະວ່າມັນບໍ່ມີ ຢູ່ພີ້ບໍ່ມີນະ. ນີ້ ດິນຈີ່ອັນນັ້ນເອົາມາແຕ່ພຸ້ນ ຕ່າງແຂວງ ເອົາມາແຕ່ຫຼວງນ້ຳທາ. ຈັ່ງຮອດພີ້ກໍ ໂອ້ ບໍ່ໄຫວ ໜັກໜ່ວງພີ່ນ້ອງ. ຈະເປັນປ່າໝົດແຫຼະນີ້ ຫາມາບຸກເບີກປີນີ້ເນາະ ຊ່ວງເດືອນ 3. ແຮ່ຊາຍອັນນີ້ກໍເອົາມາແຕ່ນ້ຳຂອງພຸ້ນແຫຼະ ຊາຍແດນພະມ້າພຸ້ນນະພີ່ນ້ອງ. ທາງພີ້ກໍເປັນປ່າໝົດແລ້ວພີ່ນ້ອງ. ໂອ້ ອັນນີ້ທີ່ຈິງເຮົາຖອກເສົາເທເສົາແມ່ນຫຍັງໄວ້ແຕ່ພຸ້ນເນາະ 2 ປີແລ້ວມັ້ງ ເຂົ້າ 2 ປີແລ້ວ. ຢ່າງທີ່ບອກໄປແຫຼະ ເຮົາເລີ່ມເຮັດສ້າງບ້ານຕັ້ງແຕ່ບໍ່ມີລູກບໍ່ມີເມຍ ຕອນນີ້ຈົນຊິວ່າສ້າງໂຕນີ້ເພື່ອຊິຕ້ອນຮັບສາວຄູເດ້ ແຕ່ວ່າບໍ່ທັນ ເພາະວ່າເຮົາໄປເຮັດແນວອື່ນແນວອື່ນກ່ອນຫັ້ນນະ ກໍເລີຍເອົາໄວ້ຕ້ອນຮັບລູກຊະ. ຄ່ອນຂ້າງສູງພີ່ນ້ອງ ເຮົາເຮັດສູງໆ ແລ້ວອະນາຄົດກໍຊິໄດ້ກໍ່ກຳແພງນີ້ ກໍ່ກຳແພງ ແລ້ວກໍກໍ່ກຳແພງດ້ານນີ້ເດ້. ນີ້ຈະເປັນເສັ້ນທາງໄປໄຮ່ໄປສວນແລ້ວ ແຕ່ວ່າມີເຮືອນຫຼັງໜຶ່ງຢູ່ຫັ້ນ ກໍໄປ ນີ້ ກວ່າຊິໄດ້ມາພີ່ນ້ອງເອີຍ ໃຊ້ເວລາດົນ ກວ່າຊິໄດ້ເຮືອນຫຼັງໜຶ່ງເນາະ. ໄດ້ເຮືອນແລ້ວ ຕໍ່ໄປກໍມີແຕ່ ຖ້າມີອັນນັ້ນເນາະ ມີເງິນຂາຍກໍມີແຕ່ອີກ 4-5 ປີຂ້າງໜ້າ ກໍຊອກຊື້ລົດກະບະເກົ່າໆຄັນໜຶ່ງ ເພ ພໍເວລາພາລູກພາເມຍໄປນີ້ໄປນັ້ນ ບໍ່ໄດ້ຕາກແດດຕາກຝົນ ສ່ຳນີ້ກໍພໍແລ້ວຊີວິດນະ. ເຮົາໃສ່ທຳອິດ ເຮົາຊິໃສ່ໄມ້ຝາເຊີລາ ແຕ່ວ່າມັນແພງນະ ແພງແລ້ວກໍບໍ່ມີອີກພີ່ ທຸກຢ່າງມັນບໍ່ມີ ຕ້ອງໄດ້ໄປເອົາແຕ່ອັນພຸ້ນນະ ຢູ່ໃນເມືອງ ຢູ່ຫ້ວຍຊາຍພຸ້ນເນາະ ກາຍ 100 ກວ່າກິໂລ. ຄືດຽວນີ້ກໍເອົາມາແຕ່ຫຼວງນ້ຳທາ ເຮົາໄປເອົາມາໄກ ຈ້າງລົດໄປກໍໄກພີ່ນ້ອງ. ນີ້ເຮົາຍົກຂຶ້ນສູງເດ້. ໂອ້ ປະມານນີ້ ອັບເດດໃຫ້ທຸກຄົນໄດ້ເບິ່ງກັນໄປເລື້ອຍໆເນາະ. ຢ່າງທີ່ບອກໄປ ຖ້າກໍ່ບລັອກທີ່ເຮົາຊື້ມາປະນີ້ໝົດແລ້ວ ກໍໜ້າຈະໄດ້ໂຈະກ່ອນ. ຍັງຊິໄດ້ໄປເອົາແຮ່ເທພື້ນ ແຮ່ຄັນໜຶ່ງບໍ່ຮູ້ວ່າບ່ອນອື່ນເທົ່າໃດເນາະ ຢູ່ພີ້ປະມານ 3,000 ບາດເດີທຸກຄົນເດີ. ລົດຫົກລໍ້ຄັນໜຶ່ງເນາະ 3,000 ບາດ ກໍໂຕເທພື້ນກໍໝົດປະມານສາມຄັນນີ້ແຫຼະ ຈຶ່ງສະພໍນະ. ໂອ້ ຫຼາຍໆຢ່າງແພງເດ້ ນ້ຳມັນກໍແພງ ແມ່ນຫຍັງກໍແພງຂຶ້ນ ແລ້ວກໍລຳບາກ. ບໍ່ແນະນຳເນາະ ບໍ່ແນະນຳໃຫ້ເຮັດບ້ານຊ່ວງນີ້ເນາະ ເຮັດບ້ານເຮັດເຮືອນຊ່ວງນີ້ມັນຈະ ໂອ້ ຄູນສອງຄູນສາມພຸ້ນແຫຼະ. ມັນກໍມີຂໍ້ດີຂໍ້ເສຍອັນໜຶ່ງ ຄືຖ້າວ່າເຮົາເຮັດແລ້ວແຕ່ຕອນປີກາຍປີກ່ອນນີ້ເນາະ ເຮັດແລ້ວໄດ້ຄືກັນ ແຕ່ວ່າເຮົາໄປລົງທຶນຊື້ດິນຊື້ດອນຊື້ແມ່ນຫຍັງນະ ຄືຖ້າວ່າເຮົາເຮັດຕອນນັ້ນ ເຮົາກໍ ງົບປະມານເຮົາກໍຊິປະຢັດໄປຫຼາຍເທົ່າ ເພາະວ່າຕອນນັ້ນມັນບໍ່ແພງເດ້ ເຫຼັກແມ່ນຫຍັງ ອຸປະກອນການສ້າງແມ່ນຫຍັງ ບໍ່ຄ່ອຍແພງນະ. ແຕ່ວ່າເຮົາຊິໄດ້ເຮືອນ ແຕ່ວ່າບໍ່ໄດ້ດິນບໍ່ໄດ້ແມ່ນຫຍັງຫັ້ນນະ ກໍຄືເກົ່າເນາະ. ເຮົາມາເຮັດຕາມຫຼັງ ເຮົາໄດ້ດິນໄດ້ເຮືອນ ອັນນີ້ກໍຄ່ອຍໆເຮັດໄປ ບໍ່ຟ້າວ. ວ່າຊິຕ້ອນຮັບລູກສາວຢູ່ດອກ ບໍ່ໄດ້. ໂອເຄ ປະມານນີ້ທຸກຄົນ ຊີວິດຍັງມີລົມຫາຍໃຈ ຕ້ອງສູ້ຕໍ່ໄປເນາະ. ເຄິ່ງທາງແລ້ວແຫຼະ ເຄິ່ງທາງແລ້ວເນາະ ຄົນເຮົາປະມານນີ້. ຄັນມີບ້ານ ມີສວນ ມີເຮືອນ ມີຄອບຄົວທີ່ແບບວ່າອົບອຸ່ນເນາະ ສ່ຳນີ້ກໍພໍແລ້ວ ຄົນເຮົາບໍ່ໂຫຍຫາຫຍັງອີກລະ. ຢ່າງທີ່ບອກໄປຫັ້ນແຫຼະ ແລ້ວບ້ານແລ້ວກໍອີກປະມານ 4-5 ປີຂ້າງໜ້າ ຖ້າມີປັນຍາກໍຫາຊື້ລົດກະບະຮ້າງໆເກົ່າໆຄັນໜຶ່ງ ພາລູກພາເມຍໄປທ່ຽວ ກໍປະມານນີ້ແຫຼະຊີວິດ. ດຽວກໍຮອດມື້ລະ ເຄິ່ງຊີວິດແລ້ວເດ້ 30 ປີແລ້ວເດ້ນີ້ ຮອດເດືອນສິງຫານີ້ ເດືອນໜ້ານີ້ຊິຮອດລະ 30 ປີເຕັມໆ ພີ່ນ້ອງເອີຍ. ຄິດວ່າກໍ່ແລ້ວໝົດແລ້ວ ແລ້ວກໍເທພື້ນແລ້ວໝົດ ແລ້ວກໍຊິໃສ່ປະຕູປ່ອງຢ້ຽມ ບານປະຕູແມ່ນຫຍັງແລ້ວ ແລ້ວກໍຊິເຂົ້າມາຢູ່ເລີຍ ຊິມາອອກກຳໃຫ້ພີ່ຊີ້ນະ ແຕ່ວ່າບໍ່ທັນ. ໂອເຄ ປະມານນີ້ທຸກຄົນ ດຽວຊິອັບເດດໃຫ້ທຸກຄົນໄດ້ເບິ່ງກັນເລື້ອຍໆ. ອັນນີ້ຄື ຖືວ່າຫຼຸດອັນລາຍຈ່າຍໄປຫຼາຍເຕີບ ນາຍຊ່າງເຮົາ ເພາະວ່າເປັນນາຍຊ່າງເຮົາເອງເດ້ ມີແຕ່ຈ້າງອັນຕັດຫຼັງຄານີ້ກໍເອົາອ້າຍຢູ່ວຽງມາຕັດໃຫ້. ນີ້ຖືວ່າຫຼຸດຜ່ອນຄ່າໃຊ້ຈ່າຍໄປຫຼາຍເຕີບ ບໍ່ແມ່ນນີ້ ຊ່ຳນີ້ນີ້ ຫຼັງຄາຊ່ຳນີ້ ຄ່າສະເພາະຄ່າມືນີ້ເກືອບ 4-5 ໝື່ນພຸ້ນເດ້ນີ້. ແຕ່ວ່າເຮົາເປັນພີ່ນ້ອງກັນ ແລ້ວກໍໃຫ້ເອົາອັນພີ່ນ້ອງມາຊ່ວຍເຮັດໃຫ້ ໃຊ້ເວລາໄປ 20 ເກືອບ 22 ມື້. ຖ້າເປັນຫຼັງຄາເຫຼັກນີ້ມັນຈະສະບາຍກວ່າ ຈະສະບາຍໃນເວລາແບບວ່າຕັດຫຼັງຄາມັນຈະງ່າຍກວ່ານະ ແລ້ວໄວ. ແຕ່ວ່າອັນນີ້ເປັນຫຼັງຄາໄມ້ ແລ້ວກໍ ໂອ້ ຍາກນະ. ນີ້ປະມານນີ້ທຸກຄົນ ດຽວຊິອັບເດດໃຫ້ທຸກຄົນເບິ່ງກັນເລື້ອຍໆເດີ. ເຈີກັນໃນຄລິບໜ້າທຸກຄົນ ສະບາຍດີ.